ອັນນີ້ຄືເຈົ້າສາວໄດ໋ ຫຼືວ່າລູກ ອັນນະ ລຸງເພິ່ນນະ. ອັນນີ້ເຈົ້າສາວເດີ ອາຍຸຈັກປີ? ອາລິມາໄມນະ 15 ອາຍຸ 15 ປີ. ໂອ້ ໂອເຄ ນີ້ຄືເຈົ້າບ່າວ ຮູ້ສຶກແນວໃດຕອນນີ້? ກຳລັງຊິສ້າງຄອບຄົວໃໝ່ ຕື່ນເຕັ້ນເນາະ ນອນບໍ່ຫຼັບແລ້ວ. ໃຫ້ເພິ່ນໄດ້ຄ່າດອງ 7 ລ້ານກີບ 7 ລ້ານກີບ. ເອົາ ໄປ ໄປ ກໍຊິມີອັດສອງ ອັດສາມ ແຕ່ວ່າເສັ້ນທາງມັນກໍຊິງ່າຍແດ່ ຍາກແດ່. ນີ້ ຜູ້ບອກ ຜູ້ບ່າວ ຜູ້ສາວ ຜູ້ເຖົ້າ ຜູ້ແກ່ ນີ້ອັດສາມເລີຍ ຄັກເອີຍ. ອັນນີ້ແຫຼະ ໄປງານດອງເຂດຊົນນະບົດທຸກຄົນເອີຍ. ເດ້ ອັນນີ້ແຮ່ງກະເຕັກ ອັດສີ່ໄປເລີຍ. ໂອ້ ງານດອງຊົນເຜົ່າກະໂດນີ້ ເຮັດພິທີຢູ່ທາງເຈົ້າບ່າວ ບ້ານເຈົ້າບ່າວ ເຂົາບໍ່ເຮັດ ເຂົາເຈົ້າບໍ່ເຮັດງານຢູ່ບ້ານເຈົ້າສາວເດ້ ນີ້ເຂົາ. ໂອ້ ນີ້ ງານດອງເຂົາເຈົ້າກິນແບບນີ້ເລີຍເດ້ທຸກຄົນເດ້. ເອົາ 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 ນັ່ງ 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 ຕາມສະບາຍ. ນີ້ ໂອ້ໂຫ ເນື້ອໝູ ເນື້ອໝູ ເຂົາເຈົ້າອົບໝູໄດ໋. ສະບາຍດີທຸກຄົນ ສະບາຍດີ FC ທີ່ກຳລັງຕິດຕາມຊ່ອງຄົມຊົນເຜົ່າກະໂດ. ໃນຄລິບນີ້ຄົມຈະພາໄປເບິ່ງວິຖີຊີວິດສາວລາວຊົນເຜົ່າກະໂດ ຫຼືວ່າປະໂກະກະໂດນະ. ກໍຄືໃນມື້ນີ້ເຮົາໄປງານດອງໄດ໋ ງານດອງຊົນເຜົ່າກະໂດ. ງານດອງໂຕນີ້ເຈົ້າສາວຄືຢູ່ບ້ານຕາໂລຍ ເຮົາຈະໄປພຸ້ນ ບ້ານອີ່ຫຍັງບໍ່? ບ້ານພິນອາ ບ້ານພິນອາ. ແມ່ນຄັບ. ໂອ້ ງານດອງໃຜນີ້ ຂໍອະນຸຍາດຖາມແດ່. ງານດອງລູກສາວຂອງຂ້າພະເຈົ້າ. ໂອ້ ກໍຄືນາງນຸດ ນາງນຸດເນາະ ແມ່ນ ລູກສາວ ລູກສາວກົກວ່າຊັ້ນຊະ. ແມ່ນ ແມ່ນ. ຊິໄປເອົາຜົວຢູ່ບ້ານລາວາ. ບໍ່ແມ່ນ ບ້ານອັນນັ້ນ ບ້ານພິນ ພິນອາ ພິນອາ. ໂອ້ ໄປເອົາຜົວຢູ່ບ້ານພິນອາ ໄລຍະທາງຈັກຫຼັກແຕ່ນີ້ໄປຫາບ້ານເຂົາ? 23 ຫຼັກ 23 ຫຼັກ. ແມ່ນ. ບາດນີ້ເຮົາຂັບເຄື່ອນໄປນີ້ແບບໃດ ໃນການໄປນີ້ ໄປງານ? ບໍ່ຈັກຄືກັນ ມີແຕ່ວ່າອັນນັ້ນ ນ້ຳມັນນ້ຳມູກນີ້ສຸດເຂີຍເປັນຜູ້ຮັບຜິດຊອບ. ໂອ້ ສຸດເຂົາເອງ. ແມ່ນ ເນາະ ກໍຄືເຮົາຕ້ອງຊອກຫາຍານພາຫະນະ ແລ້ວແຕ່ຈະຫາວິທີແບບໃດໄປ. ຖ້າຜູ້ໃດມີລົດມີລາງແລ້ວຕ້ອງໄດ້ໄປ ຕ້ອງໄດ້ໄປ ແລ້ວກໍຕ້ອງແບ່ງອັນນັ້ນ ໂອ້ ນ້ຳມັນນ້ຳມູກໃຫ້ເຂົາເຈົ້າໄປ ເນາະ. ຖ້າຜູ້ໃດ ຄອບຄົວຜູ້ໃດບໍ່ມີລົດບໍ່ມີລາງແລ້ວກໍບໍ່ໄດ້ໄປເດ້ ເພາະວ່າບ້ານມັນໄກ. ແມ່ນ ຄືແຕ່ກີ້ນີ້ຍ່າງເອົາເນາະ ຍ່າງເອົາ. ຄູ່ມື້ນີ້ບໍ່ໄດ້ຍ່າງແລ້ວ. ຂໍອະນຸຍາດຖາມອີກໜ້ອຍໜຶ່ງ ກໍຄືວ່າຫຼາຍປານໃດບໍ່? ຈັກລຸງຈັກເຮົາຊິຮ້ອງແນວໃດດີເນາະ? ເຮົາເອີ້ນລຸງວ່າຊັ້ນຊະ ແມ່ນ ໄວ້ກ່ອນ. ບໍ່ລຸງ ລາຄາຫຼາຍປານໃດຄ່າດອງ? ເວົ້າຄວາມຈິງຄວາມຊື່ເລີຍບາດນີ້. ແມ່ນ ແຕ່ວ່າເນາະ ລູກຂ້າພະເຈົ້ານີ້ບໍ່ຫຼາຍ. ໂອ້ ເພາະວ່າເຂົາອັນນັ້ນບໍ່ມີເງິນບໍ່ມີຄຳ ເຂົາກໍເລີຍໃຫ້ມີແຕ່ 7 ລ້ານກີບ. 7 ລ້ານກີບ ຖ້າໄລ່ເປັນເງິນບາດ ກໍຖ້າວ່າຊ່ວງເລດເງິນມັນຂຶ້ນກໍ 10,000 ບາດເດ້. 10,000 ບາດ ໃນຈຳນວນໃນ 10,000 ບາດນີ້ ຫຼືວ່າ 7 ລ້ານກີບນີ້ ເລື່ອງນ້ຳມູກນ້ຳມັນລວມຢູ່ຫັ້ນເລີຍ ຢູ່ກິນຢູ່ຫັ້ນເລີຍບໍ່? ບໍ່ແມ່ນ. ໂອ້ ມີແຕ່ຄ່າດອງຊື່ໆ ໂຕນີ້. ໂອ້ ຖືວ່າຄ່າສິນສອດເງິນສົດເນາະ. ເພາະວ່ານ້ຳມັນນ້ຳມູກ ນ້ຳມັນມັນຖືກຢູ່ 600,000 ເທົ່າໃດ. ໂອ້ ແລ້ວກໍອີ່ສັງອີກ 600,000 ກີບກັບ ແລ້ວການກິນການຢາກນີ້ກໍຕ່າງອີກ ການກິນການຢາກກໍຄືໝູໂຕໜຶ່ງເຂົາໃຫ້. ໂອ້ ເພາະວ່າປະມານ 80 90 ໂລ 90 ໂລ. ແລະລາຄາອັນ 3,700,000. ໂອ້ ຄ່າດອງຫັ້ນ. ແມ່ນ. ຖືວ່າໃນງານຫັ້ນເຮົາກິນໝູ. ແມ່ນ. ໂອ້ ເນາະທຸກຄົນ ໃນງານດອງຂອງລູກເພິ່ນກະກິນໝູໂຕໜຶ່ງ ແລ້ວກະເງິນສິນສອດທີ່ເຂົາເຈົ້າເອົາໃຫ້ກໍຄື 7 ລ້ານ ຫຼືວ່າ 10,000 ບາດ. ແມ່ນ. ແລ້ວກະມີອີກເງິນນ້ຳມັນທີ່ເພິ່ນຊ່ວຍອີກນະ ເພີ່ມວ່າຊັ້ນຊະ ເພີ່ມອີກເງິນນ້ຳມັນ 600,000 ກີບ. ແມ່ນ. ໂອ້ ປະກອບສ່ວນ ກະປະມານນັ້ນເນາະ. ແລະເງິນ 7 ລ້ານເພິ່ນໃຫ້ແລ້ວ. 7 ລ້ານນັ້ນຮັບແລ້ວ ຮັບແລ້ວ. ເຮົາໄປພຸ້ນນີ້ເຮົາສາມາດເຫັນອີກບໍ່? ເຂົາຊິໃຫ້ອັນນີ້ອັນນັ້ນນະ ໄປເຫັນໄດ້ ເຫັນຢູ່ ແຕ່ວ່າບໍ່ທັນໄດ້ຮູ້ຈັກເຂົາໃຫ້ຈັກບໍ່ ໂຕນີ້. ແຕ່ວ່າເຂົາວ່າແນວນີ້ ເຂົາວ່າຄັນວ່າຮອດພຸ້ນກໍມີອີກເລັກໆນ້ອຍໆ ເຂົາວ່າຊິໃຫ້. ໂອ້ ແນວນັ້ນ. ເຈົ້າ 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 ເຈົ້າ. ບໍ່ແມ່ນວ່າພີ່ ເພາະວ່າບໍ່ແມ່ນວ່າຕັດເລີຍ ຄັນວ່າໃຫ້ 7 ລ້ານນີ້ ແນວອື່ນບໍ່ໃຫ້ ບໍ່ແມ່ນ. ບໍ່ແມ່ນ. ຄັນວ່າມີເງິນມີຄຳ ມີດຳມີແກ້ວ ມີງົວມີຄວາຍ ເຂົາກໍໃຫ້. ໂອ້ ເຂົາວ່າຍັງໄປໃຫ້ຢູ່ພຸ້ນ ເຂົາວ່າເນາະ ໃຫ້ເຖົ້າແກ່ໝໍຊື່ເຂົາກໍໄດ້ເຫັນນຳກັນເນາະ. ແຕ່ວ່າເງິນໃນ 7 ລ້ານນີ້ມີແຕ່ສອງອ້າຍນ້ອງເຮົາໄດ້ຮູ້ເດ້. ໂອ້ ມີແຕ່ເຊື້ອສາຍເຮົາເອງເດ້. ໂອ້ ແນວນັ້ນ ເຮົາເອງ ເນາະ. ມັນກໍຢາກ ຮີດຄອງວັດທະນະທຳ ມັນຢາກຄ້າຍຄືລາວລຸ່ມຄືກັນ ປະມານນັ້ນແຫຼະ. ໄປໃສລະ ລູກສາວຢູ່ໃສລະ? ລູກສາວຫັ້ນບໍ່? ໂດຍ ຈັ່ງວ່າແລ້ວ ລາວຈະໄປໃສ? ເຈົ້າສາວ ພຸ້ນບໍ່ ລາວແຕ່ງຄືອັນນັ້ນ ແຕ່ງໂຕ. ໄດ້ເຈີ ແລ້ວລູກເຂີຍໄດ້ຊະ? ລູກເຂີຍບໍ່? ລູກເຂີຍ ໃສລະ? ແຕ່ວ່າຢູ່ນອກ ຢູ່ນອກພຸ້ນບໍ່? ຢູ່ນອກບໍ່? ຢູ່ໃນນີ້ບໍ່ເຫັນບໍ່? ເດ້ໆໆ ລູກເຂີຍ. ໃສ? ຜູ້ ອັນນີ້ໃສ່ເສື້ອລາຍ. ໂອ້ ເຈົ້າບ່າວ ເຈົ້າສາວຢູ່ໃສ ເຈົ້າສາວ? ບໍ່ເຫັນເຈົ້າສາວເນາະ. ມາ ມາ ນີ້ ເອົາໃນນີ້ເລີຍບໍ່ ຊຸດເຈົ້າສາວບໍ່ນີ້? ອີໂດລັງ ແມ່ນຕອກ ອີໂດລັງ ດີ ຕີລັງ ໄຕ ຕົວຕິງກໍໄດ້ສິ້ນ. ໂອ້ ເພິ່ນວ່າໄປຮອດພຸ້ນຈຶ່ງໃສ່ສິ້ນນະ. ເອົາມາແຕ່ ເອົາແຕ່ປືນກະເອົາ. ໂອ້ ກໍໄປກິນແມ່ນລວຍຈັບຕົວຕິ. ໂອ້ ຄືຊຸດລາວລຸ່ມຢູ່ ໄມ້ປະຕັດຫຼັງ ໄມ້ເປລຊຸດນີ້ ປະຕັດ ເປລ. ອໍ ເພິ່ນໃສ່ຊຸດຄືຊົນເຜົ່າລາວລຸ່ມ. ອັນນີ້ຄືເຈົ້າສາວໄດ໋ ຫຼືວ່າລູກ ອັນນະ ລູກເພິ່ນນະ. ອັນນີ້ເຈົ້າສາວເດີ. ອາຍຸຈັກປີ? ອາລິມອມແມ່ນນະ 15 ອາຍຸ 15 ປີ. ໂອ້ ໂອເຄ. ຜົວເຈົ້າເດ ອາຍຸຈັກປີ? ກະເຍອະແມ່ນລະ 20 ປີ. ໂອ້ ເພິ່ນອາຍຸ 15 ປີ. ໂອ້ ແຕ່ກີ້ເຮົາລືມໄປຖ່າຍວິຖີຊີວິດເພິ່ນເດ້. ເດ້ ພວກນີ້ເດ້ນັ່ງນີ້ ມີລູກມີເມຍ ມີຄອບມີຄົວແລ້ວວັນນີ້ນະ ວ່າຍັງໂສດຢູ່. ເອົາ ດຽວເຮົາຊິໄປເບິ່ງເຈົ້າບ່າວເພິ່ນອີກໄດ໋. ເມື່ອກີ້ເຮົາກໍໄດ້ເຫັນເຈົ້າສາວແລ້ວນະທຸກຄົນ. ນີ້ຄືຍາດຕິພີ່ນ້ອງທີ່ໄປງານນຳກັນທັງເບິດທັງມວນນີ້. ນີ້ປະມານນີ້ເລີຍ ໝູ່ບ້ານຕະໂລຍ. ນີ້ຄືເຈົ້າບ່າວ ຮູ້ສຶກແນວໃດຕອນນີ້? ກຳລັງຊິສ້າງຄອບຄົວໃໝ່ ຕື່ນເຕັ້ນເນາະ. ນອນບໍ່ຫຼັບແລ້ວ ກໍຢາກໃຫ້ມັນຮອດມື້ຫັ້ນແຫຼະ. ນີ້ ອາຍຸຈັກປີລະ? 20 ປີບໍ່? ໂອ້ ຢູ່ບ້ານພິນອາ. ໂອເຄ ໂອເຄ. ນີ້ຄືເຈົ້າບ່າວເດ້ທຸກຄົນເດ້ ອາຍຸ 20 ປີ ເຈົ້າບ່າວ 20 ປີ ແລ້ວກໍເຈົ້າສາວອາຍຸ 15 ປີ. ເປັນຊົນເຜົ່າອີ່ຫຍັງເກາະເຮົາ? ຊົນເຜົ່າປາໂກະ ຫຼືຊົນເຜົ່າກະໂດ? ຊົນເຜົ່າປາໂກະ. ໂອ້ ເພິ່ນເປັນຊົນເຜົ່າປາໂກະນະ ແລະ ທາງນີ້ເປັນຊົນເຜົ່າກະໂດ ກໍຢາກຄ້າຍຄືກັນ ຊົນເຜົ່າປາໂກະ ຊົນເຜົ່າກະໂດ ການປາກການເວົ້າອີ່ຫຍັງຕ່າງໆພຸ້ນ. ເອົາ ບັດແລ້ວເຮົາໄປເບິ່ງບັນຍາກາດງານດອກງານດອງຢູ່ພຸ້ນ ຢູ່ບ້ານເພິ່ນໄດ໋ນະ. ເຮົາໄປເບິ່ງງານດອງ ແຕ່ວ່າຕອນນີ້ເຮົາກຳລັງກະກຽມຈາກບ້ານເຈົ້າສາວກ່ອນ ເຮົາຈະໄປງານຢູ່ບ້ານເຈົ້າບ່າວ. ປະເພນີວັດທະນະທຳຂອງຊົນເຜົ່າເຮົານີ້ທຸກຄົນ ເວລາເຮັດງານຕອກງານແຕ່ງນີ້ ເຮົາຕ້ອງໄປແຕ່ງຢູ່ເຮືອນເຈົ້າບ່າວໄດ໋ນະ. ເຈົ້າສາວນີ້ເຮົາຊິບໍ່ໄດ້ແຕ່ງນະ. ນີ້ຄືໃນນີ້ແຫຼະເນາະ ພີ່ນ້ອງຈາກບ້ານເຈົ້າສາວແຫຼະນີ້ນະ ຍາດຕິພີ່ນ້ອງເຮົານີ້ ປະມານນີ້ນະທຸກຄົນ. ກະກຽມໄດ໋ ຕອນນີ້ເຮົາກຳລັງກະກຽມ ຮວບຮວມພີ່ນ້ອງ ຍາດຕິພີ່ນ້ອງຂອງເຮົາ ເມື່ອຄົບແລ້ວ ບາດນີ້ເຮົາກໍຊິໄປນະ. ນີ້ ບໍ່ວ່າເຈົ້າບ່າວເຈົ້າສາວ ເພິ່ນກະກຽມເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຈະມີແຕ່ລູກຫຼານເຮົານະ ຍາດຕິພີ່ນ້ອງເຮົານີ້. ດັງໄດ ຍາວບໍ່ນັງ. ອັນນີ້ຈະເປັນລູກລຸງເຮົານະ ຈະເປັນຍາດຕິພີ່ນ້ອງຂອງເຮົາເອງນະທຸກຄົນນີ້. ອັນນີ້ພວກບັນດາສາວໆ ລູກຫຼານຄົມເອງນະ ຈະເປັນລູກຂອງລຸງ ລູກຂອງອາວ ນີ້ຈະເປັນຜູ້ແຊກຜູ້ສາວເດ້ນີ້ນະ. ສາວລາວຊົນເຜົ່າກະໂດ ອາຍຸ 15 ປີ ກໍສ້າງຄອບສ້າງຄົວໄດ້ແລ້ວ. ໂອ້ໂຫ ນີ້ ເອົາ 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 ຄືວ່າເດີທຸກຄົນ ບັດແລ້ວເຮົາຊິໄປຮັບໄປຊົມ ໄປເບິ່ງໄປເຫັນໃນງານເພິ່ນເລີຍ ໃນພິທີເພິ່ນເຮັດພິທີແບບໃດນະ ພິທີກຳຂອງເພິ່ນນີ້. ເອົາ ປະມານນີ້ ກະກຽມກ່ອນ ໄປ ໄປກັນເລີຍທຸກຄົນ ໄປ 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 ໄປເລີຍ. ໄລຍະທາງ 23 ຫຼັກທຸກຄົນ ໄປ. ເປັນລູກຫຼານເຮົາເອງນະ ຕອນນີ້ກຳລັງເດີນທາງ ຍັງບໍ່ທັນໄດ້ຮອດເຄິ່ງທາງທຸກຄົນ ໄປ ໄປ ໄປ. ເອົາ ຕອນນີ້ທີມງານຂອງພວກເຮົາກໍເດີນທາງມາໝົດທຸກຄົນແລ້ວໄດ໋ນີ້. ໂອ້ ມາຮອດຈອດເທິງແລ້ວທຸກຄົນເອີຍ. ເອົາ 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 ບາດນີ້ ກຽມພ້ອມຂອງແຕ່ລະຄົນ ແຕ່ລະຄົນ. ອັນນີ້ຍັງເຂົ້າສານ ເພິ່ນວ່າຊິປະກອບສ່ວນໃຫ້ພໍ່ເພິ່ນຢູ່ໃສວະ? ນີ້ ນີ້ ມາຮອດແລ້ວນະ. ເອົາ ໄປ ໄປ ກໍຊິມີອັດສອງອັດສາມ ແຕ່ວ່າເສັ້ນທາງມັນກໍຊິງ່າຍແດ່ຍາກແດ່. ນີ້ ຜູ້ບອກຜູ້ບ່າວ ຜູ້ສາວ ຜູ້ເຖົ້າຜູ້ແກ່ ນີ້ອັດສາມເລີຍ ຄັກເອີຍ. ອັນນີ້ແຫຼະ ໄປງານດອງເຂດຊົນນະບົດທຸກຄົນເອີຍ. ເດ້ ອັນນີ້ແຮ່ງກະເຕັກ ອັດສີ່ໄປເລີຍ. ໂອ້ ເອົາ ເອົາ ອັນນີ້ກໍອັດ ໄປເລີຍ ໄປເລີຍ. ນີ້ອັດສີ່ ໂອ້ ນີ້ເຕັມເລີຍນະ ເພາະວ່າມັນໄກແດ່ ແລ້ວກະມັນບໍ່ມີລົດໃຫຍ່ນະ. ໄປງານເຂດຊົນນະບົດນີ້ປະມານນີ້ ອັດສາມກໍມີ ອັດສອງກໍມີ ອັດສີ່ກໍມີນະ. ແຕ່ວ່າສ່ວນຫຼາຍເຂົາຊິໃຊ້ເປັນລົດຈັກຫວຽດນາມ ຄືເວົ້າແຕ່ຕອນຕົ້ນຫັ້ນນະ. ໄປ ຊວນຄົມກໍຊິໄປນຳຄຸຍຄົນມັກເລາະນະ ເລາະງານດອງເຂົາເຈົ້າກ່ອນ. ເອົາ ເອົາ ໄປ ໄປ ເອົາ ນີ້ເຕັມຢູ່ນີ້ແລ້ວທຸກຄົນເອີຍ. ເຂົາເຈົ້າກິນໝູເດ້ ມີໝູໃຫຍ່ໆ. ໄປ ຊິເຂົ້າໄປໄດ້ກ່ອນ. ນີ້ກໍຊິເຂົ້າເຮືອນເຂົາເຈົ້າແຫຼະ. ໂອ້ໂຫ ອັນນີ້ຄືຄົນເຮົາມາແຕ່ພຸ້ນ ອີກຮອບໜຶ່ງ. ນີ້ເຈົ້າສາວໃສ່ຊຸດແລ້ວບໍ່ນີ້? ປົດຊົງແລ້ວ ໃສ່ສິ້ນແລ້ວ. ຕື່ນເຕັ້ນເນາະຫຼານເນາະ. ອັນນີ້ຄືເຈົ້າສາວ ຫຼືວ່າເຈົ້າບ່າວ ໄປໃສແລ້ວບໍ່ເຫັນແລ້ວນະ. ເຈົ້າສາວນີ້ 15 ປີ ເຈົ້າບ່າວເດ້ ອັນນີ້ກໍຈະເປັນລຸ້ນນ້ອງເພິ່ນ 15 ປີ ແລ້ວກໍນີ້ໝູ່ຄູ່ເພິ່ນ ຈະເປັນລູກຫຼານຂອງຄົມຊົນເຜົ່າກະໂດຍເອງນະ ຍາດຕິພີ່ນ້ອງເຮົາເອງນີ້. ຍັງຜູ້ແຊກ ຍັງຜູ້ສາວໄດ໋ນີ້ນະ. ເອົາ FC ມັກຮັກຜູ້ໃດກໍເລືອກເອົາເລີຍນີ້ນະ. ເອົາຜົວໄດ້ແລ້ວ ເອົາເມຍກໍໄດ້ແລ້ວວ່າຊັ້ນ. ອັນນີ້ຄືເຈົ້າສາວໄດ໋ນີ້ໄດ໋. ໃຊ່ຜູ້ສາວບໍ່ ຫຼືເມຍເຂົາແຫຼະ? ເຢຍໂສດນີ້ ກະເຢຍ. ອັນນີ້ກໍໂສດຄືກັນ ບໍ່ມີໃຜມັກເພິ່ນວ່າ. ອາຍຸຈັກປີແຫຼະ? ອາລິມມາ ອາຍຸນີ້ ເຊະຕຸ້ຍ 18. ໂອ້ 18 ປີ ແຕ່ວ່າຜູ້ສ້າງຄອບຄົວໃໝ່ ຄືງານເຮົາໄປງານມື້ນີ້ ເພິ່ນອາຍຸ 15 ປີ ແຕ່ເພິ່ນ 18 ປີ ເອົາສ້າງຄອບຄົວໄດ້ເອີຍ ອັນນີ້ນະ. ໄປ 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 ນີ້ຊິເຂົ້າໄປໃນເດີບັດນີ້ນະ. ນີ້ ງານດອງຊົນເຜົ່າກະໂດ ແຕ່ວ່າທາງເພິ່ນນີ້ປະໂກະປົນນຳເດ້ ເຂົາຊິວ່າປະໂກະກະໂດກໍວ່າໄດ້ເດ້. ອັນນີ້ຂ້າງໃນບໍ່ເຮີ້ຍ? ໃຫ້ກຳລັງໃຈນ້ອງຄຸຍຄົນມັກເລາະແດ່. ຂ້າງໃນບໍ່ຫຼາຍນະ ຊ່ຳນີ້ວ່າຫຼາຍບໍ່? ຫຼາຍແລ້ວ ໃນຊົນນະບົດເນາະ ເນາະ ຖືວ່າຫຼາຍແລ້ວ. ມີແຕ່ຄົນເຮົາເດ້. ແມ່ນ ໆ ເພາະແບບວ່າທາງຝ່າຍເຈົ້າບ່າວຍັງບໍ່ເຫັນ ອັນນີ້ຝ່າຍເຈົ້າສາວ. ງານດອງຊົນເຜົ່າກະໂດນີ້ ເຮັດພິທີຢູ່ທາງເຈົ້າບ່າວ ບ້ານເຈົ້າບ່າວ ເຂົາບໍ່ເຮັດ ເຂົາເຈົ້າບໍ່ເຮັດງານຢູ່ບ້ານເຈົ້າສາວເດ້. ເຂົ້າໄປເລີຍແຫຼະ ເຂົ້າໄປເລີຍແຫຼະ. ໂດຍ ເນາະ ເຂົາ ເຂົາເອົາມາແຕ່ບ້ານເຈົ້າສາວ. ເອົາ ເອົາ ເລື່ອງຄ່າສິນສອກສິນສອດ ເລື່ອງເງິນຄຳກຳແກ້ວ ເພິ່ນລົງເປັນທີ່ຮຽບຮ້ອຍເລີຍ ຫຼືວ່າເພິ່ນຈ່າຍເປັນທີ່ຮຽບຮ້ອຍແລ້ວ. ທາງນີ້ກໍບໍ່ຄ່ອຍຫຼາຍປານໃດ. ອີມານຢູ່ດີເຕະໄງແກ? ໃບເອ ກິນມັນໜຶ່ງມັນແທງແລ້ວ ແຕ່ກໍຢາມໄອ້ເຕະເລີຍ. ແຕ່ແວລແຮກເອໂຢເລີຍ. ກະລິຕົງວິລິແຕ່ແວລແຮນັ້ນນີ້ຄືກຶງເຈົ້າ. ເອົາລະທຸກຄົນ ເຮົາກຳລັງຖາມເພິ່ນວ່າ ທາງເຈົ້າບ່າວນີ້ຄືວ່າເຫັນໜ້ອຍນະ ບໍ່ຫຼາຍ ຄິດວ່າໝົດບ້ານເຂົາເຈົ້າຊິມາລວມນຳກັນ ມາຮ່ວມນຳກັນ. ເພິ່ນວ່າ ກໍມີແຕ່ອ້າຍນ້ອງເພິ່ນເຮົານີ້ແຫຼະ ເນາະ ເປັນຍາດຕິພີ່ນ້ອງເຮົານີ້ແຫຼະ ກະມີຢູ່ບາງສ່ວນຄົນເຖົ້າຄົນແກ່ ຕອນນີ້ມີແຕ່ທາງເຈົ້າສາວ ກະບໍ່ຄ່ອຍຫຼາຍປານໃດຄົນນະ. ເອົາ ປະມານນີ້ແຫຼະ ກິນມາແບບຮີດແບບອີຕາມັນແນະ ວັດທະນະທຳອີກກີ້ ໃຄກູໄອ ພິທີ ໂຕດອກກູໄມ້ແຫຼະ ເງນແທງຢອເລີຍແຫຼະ ມາເກາະເວເລີຍແຫຼະ ແບບເລົ່າລຸ່ມອີກກີ້ເລີຍ ວັດທະນະທຳ ຕຶກໆເລີຍແຫຼະ. ຕາມຮີດເພິ່ນຍັງເດ້ ຈັກໜ້ອຍອີກ ເຮົາເບິ່ງຕາມຮີດຄືເພິ່ນກະບໍ່ຄ່ອຍຫຼາຍ ບໍ່ຄືທາງລາວລຸ່ມທຸກຄົນເອີຍ ມັນຕ້ອງມີຜູກຄໍຕໍ່ແຂນອີ່ຫຍັງຫຼາຍໆຢ່າງນະທຸກຄົນ ຍັງບໍ່ທັນໄດ້ມີເທື່ອ ແຕ່ວ່າຈັກໜ້ອຍ ລໍຖ້າອົດເອົາໜ້ອຍໜຶ່ງທຸກຄົນເອີຍ ເລາະຊົມບັນຍາກາດອ້ອມຮອບໝູ່ບ້ານເພິ່ນກ່ອນນະ. ນີ້ຊິເປັນເຕົາຟອກເຕົາໄຟ ເພິ່ນກຳລັງຕົ້ມນອກຕົ້ມນ້ຳອີ່ຫຍັງຫຼາຍຢ່າງ ເພິ່ນຂ້າໝູເປັນທີ່ລຽບຮ້ອຍ ຖ້າແຕ່ແຂກຄົນພ້ອມແລ້ວກະ ຫ້ວຍ ກະກິນເຂົ້າກິນນ້ຳໄດ້ບາດນີ້. ອ້າວ ອັນນີ້ຄືບັນຍາກາດໃນບ້ານເພິ່ນ ໃນເຮືອນເພິ່ນ ທີ່ກຳລັງຈັດງານຢູ່ ເນາະ ເດ້ ທາງໃນນີ້ແຫຼະ ປະມານນີ້ນະທຸກຄົນ. ເອົາ ນີ້ກຳລັງເຮັດກິນຢູ່ທຸກຄົນ ເພາະວ່າເລື່ອງອາຫານການກິນນີ້ ທາງຝ່າຍເຈົ້າສາວເຮັດເນາະ ຢາກກິນແນວໃດ ຢາກກິນເຂົ້າປຸ້ນບໍ. ອັນນີ້ຄືອີກງານທີ່ວ່າຫາກະເຫັນຄືກັນໄດ໋ເນາະ ງານຊົນເຜົ່າກະໂດເຮົານີ້ທຸກຄົນເອີຍ. ອັນນີ້ຄືເນື້ອໝູເດ້ເນາະ ກຳລັງປາດໝູ ເຮັດໝູຢູ່ເນາະ. ງານດອງເພິ່ນກໍມີໝູໂຕໜຶ່ງເນາະ ປະມານ 50 ໂລ ຫຼື 60 ໂລນະ. ເອົາ ນີ້ ໂອ້ ໝູບັກໃຫຍ່ເລີຍເນາະ ບໍ່ເບິດດອກ ຄົນເຮົາມັນໜ້ອຍຄົນມາ ກໍກິນບໍ່ເບິດໄດ໋ທຸກຄົນ. ຜົມວ່າຊິໄປຊອຍເຂົາເຈົ້າກ່ອນ ຄືວ່າທາງບ້ານຕາໜວຍນະ ໂດຍ ກຸ່ມສາມພຸ້ນນະ ໂດຍ ແລ້ວກະຄ່າດອງ ແລ້ວກະບໍ່ວ່າກັນ ໂດຍ ຊຸດເຂົ້າເອງ ເຂົ້າເອີ້ນ 10 ລ້ານບໍ 20 ລ້ານບໍເນາະ ໂດຍ ແລ້ວກໍຕ້ອງໃຫ້ເຂົາ ຄັນຫາກບໍ່ມີລະ ໂອ້ຍ ຂໍໂທດເດີ ບໍ່ມີເດີ ສົມມຸດວ່າເຂົາຂໍ 20 ລ້ານແມ່ນບໍ່? ແຕ່ເຮົາມີແຕ່ 10 ລ້ານ ເຮົາກໍຂໍ ແມ່ນ ໂດຍ ໂອ້ ນີ້ ງານດອງເຂົາເຈົ້າກິນແບບນີ້ເລີຍເດ້ທຸກຄົນເດີ. ເອົາ ນັ່ງ ນັ່ງ ຕາມສະບາຍ ນີ້ ໂອ້ໂຫ ເນື້ອໝູ ເນື້ອໝູ ເຂົາເຈົ້າອົບໝູໄດ໋ ກິນຕາມສະບາຍເລີຍ ນີ້ ເພາະວ່າຢູ່ໃນມັນເຕັມເນາະ ກໍເລີຍກິນຢູ່ນອກແບບຕາມສະບາຍໆເລີຍເດ້ທຸກຄົນເອີຍເນາະ. ເມນູກໍປະມານນີ້ແຫຼະ ມີແຕ່ອົບ ເອົາແບບງ່າຍ ເອົາທຸກຄົນເດີ. ເດ້ ເດ້ ໂຕໂດ ໄປດັງຊາໂຕໂດເດີ ໂຕໂດ ໂຕໂດ ແປວ່າມານີ້ ມານີ້ ມານີ້ວ່າຊັ້ນ. ເທົ່ານັ້ນໝົດແລ້ວ ເທົ່ານັ້ນ ສອງໝໍ້ເນາະ ສອງໝໍ້ເລີຍ. ເອົາຕາມສະບາຍ ຕາມສະບາຍ ເພິ່ນວ່າກິນນຳກັນວ່າ. ເຮັດລວນ ເຮັດລວນ ອັນເຈົ້າເຮັດລວນ ເຮັດໄດ້ ເຮັດໄດ້ ສອງໝໍ້ ພໍດີຢູ່ ພໍດີຢູ່ ແຂກຄົນກິນ. ເອົາ ປະມານນີ້ໄດ້ທຸກຄົນ. ເຮົາກໍຊິເອົານຳຊາວບ້ານເພິ່ນຢູ່ນອກນີ້ ນີ້ ເອົາ ກິນເຂົ້າກິນນ້ຳກ່ອນທຸກຄົນນະ ພໍໄດ້ມີພະລັງໃນການຖ່າຍທຳເນາະ. ອັນນີ້ຄືງານເຂດຊົນນະບົດເນາະ ງານດອງ ກິນເຂົ້າແບບປະມານນີ້ນະທຸກຄົນ ເຂດຊົນນະບົດເຮົາເນາະ ບໍ່ວ່າຈະບ້ານໃດເມືອງໃດນະ. ເອົາ ແບບສະບາຍໆເລີຍໄດ໋. ເອົາ ຄືວ່າພໍ່ຄົວເພິ່ນເຮັດແຊບຫຼາຍ. ມາເດີທຸກຄົນ ກິນເຂົ້າກ່ອນເດີທຸກຄົນເດີ. ເອົາລະທຸກຄົນ ບາດນີ້ຫຼັງຈາກທີ່ເຂົາເຈົ້າກິນເຂົ້າກິນນ້ຳເປັນທີ່ລຽບຮ້ອຍ ບາງຄົນເຂົາເຈົ້າເມືອແລ້ວບໍ່ທັນ ເພາະວ່າຄົມກິນຢູ່ລຸ່ມໄດ໋. ກິນຢູ່ລຸ່ມ ເຂົາເຈົ້າກິນອີ່ມແລ້ວເຂົາເຈົ້າເມືອ ບໍ່ວ່າຜູ້ຊາຍຜູ້ສາວເນາະ ຄົນເຖົ້າຄົນແກ່ຄົນອີ່ຫຍັງກໍແລ້ວແຕ່ ຕອນນີ້ເພິ່ນເມືອໝົດແລ້ວ. ເບິ່ງເຂົ້າໄປເບິ່ງ ເປັນຈັ່ງໃດພໍ່ຄົວ ພໍດີບໍ່ອາຫານ ເຫຼືອ? ເຫຼືອກໍເຫຼືອ ກໍເຫຼືອບໍ່ພໍ. ອີຫຍັງເຫຼືອບໍ່ພໍ? ກໍບໍ່ພໍ. ກິນມັນຍັງໜ້ອຍດຽວ. ເຫຼືອ ເຫຼືອແລ້ວ ອັນນີ້ຖືວ່າເຫຼືອແລ້ວ. ເຫຼືອ ນີ້ ເຂົ້າເດ້ ເຂົ້ານີ້ ເຂົ້າແຫ້ງຫຼາຍ ປາດຕິໂຕ ກິນບໍ່ເບິດເນາະ. ນີ້ຊ້ຳຊິກິນບັດນີ້ ຍັງແຕ່ເຂົາເຈົ້າຊິລົມວຽກບໍ່ ຄົນເຖົ້າຄົນແກ່ບໍ່ຢູ່ໃນ ລົມວຽກແລ້ວເມືອ ລົມວຽກແລ້ວເມືອ. ໂອ້ ບໍ່ມີພິທີແນວນີ້ແນວນັ້ນເຮັດບໍ່? ບໍ່ມີຫວາ? ໂອ້ ລົມ ສະໄໝນີ້ມັນ ບໍ່ມີເລີຍ ສະບາຍເລີຍ. ຕົກລົງກັນລາຄາເທົ່ານີ້ ແລ້ວກິນເຂົ້າກິນນ້ຳແລ້ວ ແລ້ວເມືອບັດນີ້ ເມືອ ເອີຍ ອ້າຍເພິ່ນເປັນນາຍບ້ານເດ້. ນີ້ ເອົາ ຈ້າ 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 ກຳລັງກິນເຂົ້າກິນນ້ຳ. ເອົາ ຕາມສະບາຍເລີຍ ຕາມສະບາຍ. ໂດນລະໃຫ້ຊິຈ້າ ຄົນເຖົ້າຄົນແກ່ ຮີດແຮ່ ເນາະ ເຖົ້າແກ່ແນວໂຮມເນາະ. ລົມວຽກແລ້ວລະບໍ່? ລົມວຽກແລ້ວລະບໍ່? ຍັງ ລົມວຽກແລ້ວບໍ່? ລົມວຽກບໍ່? ແມ່ນ ເລື່ອງວຽກເອງແລ້ວ ຮຽບຮ້ອຍ ກັນແລ້ວແລ້ວ. ແລ້ວແລ້ວ. ບັດນີ້ເພິ່ນກິນເຂົ້າກິນນ້ຳແລ້ວເປັນແນວໃດຕໍ່? ແມ່ນໆ ແຕ່ວ່າພາສາເອີ້ນ ແລ້ວກະຈາໂດຍໜ້ອຍເດີ. ຈາໂດຍໜ້ອຍເດີ ແລ້ວ ແລ້ວເປັນແນວໃດຕໍ່ບັດນີ້? ແລ້ວກະວິທັນ ແລ້ວກະແບບອັນນັ້ນນະ ແບບທີ່ວ່າແບບຂະດອກຂະດອງຫັ້ນນະ. ໂອ້ ລົມ ໃຫ້ແລ້ວບາງຢ່າງນີ້ນະ ເນາະ ໄດ້ແລ້ວ ເລື່ອງຮີດໄດ້ແລ້ວ. ໃຫ້ແລ້ວ ໂອເຄ ໂອເຄ ເຮົາວ່າບໍ່ທັນ ຂະດອງນະ ໃຫ້ແລ້ວ. ໂອ້ ເປັນຫຍັງ ເປັນທີ່ຮຽບຮ້ອຍແລ້ວ. ໂອເຄ ແລ້ວບາງຢ່າງນະ ເພິ່ນລົມກ່ອນໜ້ານີ້ແລ້ວ. ວິດອັນນັ້ນ ໃຫ້ຂະດອກຂະດອງ ແລ້ວກະກິນເຂົ້າກິນນ້ຳ. ໂອ້ ແນວນັ້ນເນາະ. ມ່ວນນຳກັນ. ໂອ້ ໄດ້ມ່ວນຊື່ນນຳກັນ. ບໍ່ເປັນຫຍັງ ຍັງຈະມ່ວນ ນຳກັນ ແມ່ນ. ກິນເຂົ້ານຳກັນ ພີ່ນ້ອງນຳກັນ ບໍ່ເປັນຫຍັງ. ເອົາ ບັດນີ້ເຮົາຊິເບິ່ງບັນຍາກາດໃນບ້ານ ຮອບບ້ານອີກທຸກຄົນ. ນີ້ ງ່າຍເນາະ. ຖ່າຍແບບກັນ. ຂອບອົກຂອບໃຈ. ອັນນ່າ ຄືວ່າໄດ້ທຸກຄົນ ຫຼັງຈາກທີ່ເຮົາກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ ເພິ່ນກະຊິ ເພິ່ນວ່າຊິຍ່າງ ຫຼັງຈາກແລ້ວວຽກແລ້ວງານ ເພິ່ນກະຊິເດີນທາງເມືອເນາະ. ຄືວຽກເພິ່ນກະມີແຕ່ປະມານນັ້ນນະ ເຂົາເຈົ້າລົມກ່ອນໜ້ານີ້ແລ້ວ ກ່ອນໜ້າທີ່ທີມງານເຮົາເຂົ້າໄປ ເລື່ອງຄ່າດອກຄ່າດອງອີ່ຫຍັງ ເພິ່ນຕົກລົງກັນເປັນທີ່ຮຽບຮ້ອຍເນາະ. ທຳອິດຄົມເຂົ້າໃຈວ່າມັນຕ້ອງຮອດນີ້ ກະເຈົ້າບ່າວເຈົ້າສາວກະນັ່ງນຳກັນ ແລ້ວກະລົມຕົກລົງ ຄ້າຍໆຄືລາວລຸ່ມເນາະ ປະເພນີລາວລຸ່ມ ມັນຕ້ອງມີໃບສັນຍອກສັນຍາບໍ່ຫັ້ນນະ. ມັນຕ້ອງມີເຮັດໃບຢ່າຮ້າງບໍ່ ອີ່ຫຍັງຫັ້ນນະ ຫຼາຍຢ່າງຫັ້ນນະ ຕ້ອງຈົດທະບຽນສົມລົດບໍ່ ອີ່ຫຍັງ ຄົມກະບໍ່ຮູ້ຄືກັນນະ ປະມານນັ້ນ ຄ່າວໆນະທຸກຄົນເນາະ. ອັນນີ້ບໍ່ມີ ຖືວ່າທາງຝ່າຍຍິງ ແລະ ຝ່າຍຊາຍເນາະ ຄົນເຖົ້າຄົນແກ່ ແນວໂຮມທາງຝ່າຍຍິງ ແລະ ຝ່າຍຊາຍ ແລະ ເອົານາຍບ້ານ ການຈັດຕັ້ງມາຫັ້ນນະ ຕົກລົງກັນເນາະ ຢັ້ງຢືນວ່າຊັ້ນຊະ ພະຍານ. ຫຼັງຈາກນັ້ນເປັນທີ່ຮຽບຮ້ອຍແລ້ວກະກິນເຂົ້າກິນນ້ຳບາດນີ້ນະເນາະ. ເອົາ ຖືວ່າໃນງານຂອງຊົນເຜົ່າກະໂດ ຫຼືວ່າປະໂກະເນາະ ຢູ່ບ້ານເພິ່ນນີ້ປາກເວົ້າກະປົນກັນ ປະໂກະແດ່ ແລ້ວກະໂດແດ່ ກະສ່ວນຫຼາຍເພິ່ນຊິເວົ້າເປັນກະໂດເນາະ. ຖ້າຊິໃຫ້ 100% ກະເພິ່ນຊິເວົ້າກະໂດ 80% ເນາະ ປະໂກະປະມານ 20% ແລ້ວກະປະມານນີ້ໄດ໋. ໂອ້ ກະແປກອີກໜ້ອຍໜຶ່ງ ກະຄືແປກມັນງ່າຍເກີນໄປເນາະທຸກຄົນ. ຂະເຈົ້າຂ້າໝູໂຕໜຶ່ງເນາະ ແລ້ວກະເຫຼົ້າຢາປ້າແປ້ງກະບໍ່ຄ່ອຍສູ່ມີປານໃດເນາະ ຄືບໍ່ເຫັນເບຍອີ່ຫຍັງໃດ ມີແຕ່ເອົາເຫຼົ້າປະມານຂວດໜຶ່ງສອງຂວດ. ຫຼັງຈາກນັ້ນກະລົມວຽກ ຕົກລົງຄ່າດອກຄ່າດອງ ຈ່າຍເປັນທີ່ຮຽບຮ້ອຍ ລະແຂກຄົນເຫຼືອທາງຝ່າຍຍິງເພິ່ນກິນເຂົ້າເປັນທີ່ຮຽບຮ້ອຍແລ້ວ ຂະເຈົ້າເມືອເລີຍນີ້. ອັນນີ້ກະເມືອເບິດນະ ຄືຄົມເອງກະຕ້ອງໄດ້ເມືອຄືກັນໄດ໋ນີ້ບາດນີ້. ອ້າວ ເອົາລະທຸກຄົນ ສຳລັບໃນຄລິບນີ້ເນາະ ເຮົາໄດ້ມາເບິ່ງໄດ້ຊົມ ຫຼືໄດ້ເຫັນເນາະ ງານແຕ່ງຊົນເຜົ່າກະໂດນະ ແລ້ວກະຊົນເຜົ່າປະໂກະ. ແທ້ຈິງຂະເຈົ້ານີ້ເປັນຊົນເຜົ່າກະໂດຄືກັນ ແຕ່ວ່າປາກເວົ້າປົນກັບປະໂກະແດ່. ໝູ່ບ້ານເພິ່ນໃນໝູ່ບ້ານພິນອາ ຄືບ້ານພິນອານີ້ເພິ່ນຢູ່ໃກ້ໆເມືອງ ແລ້ວກະເອົາຄົນຢູ່ບ້ານຕະໂລຍ ຄືຕອນຄົມເປີດຄລິບເນາະ ບ້ານຕະໂລຍແຕ່ນີ້ໄປຫາບ້ານຕະໂລຍກໍປະມານ 20 ປາຍ 23 24 ຫຼັກພຸ້ນໃດ໋. ໃນການເດີນທາງກໍຍາກ ແສນຍາກລຳບາກເນາະ ຂັບເຄື່ອນໂດຍລົດຈັກ. ແລະກະໃນງານເພິ່ນນີ້ເຮົາບໍ່ໄດ້ເຫັນຕູ້ເນາະ ບໍ່ໄດ້ເຫັນສຽງເພງເນາະ ຈະເປັນງານທີ່ງຽບ ແລ້ວກະ ໂອ້ໂຫ ສຸດຍອດຢູ່ເນາະ ຈະເປັນງານທີ່ວ່າເຄິ່ງມືກໍວ່າກັນໄດ້. ບາງບ້ານ ບາງບ່ອນ ບາງເຂດຊົນນະບົດນີ້ຍັງໄດ້ຍິນສຽງຕູ້ເນາະ ໄດ້ຍິນສຽງເພງ ແລະກໍມັນມີບ່ອນຖ່າຍຮູບ ແຕ່ວ່າເຂດເພິ່ນນີ້ບໍ່ມີບ່ອນທີ່ຈະຕ້ອງຖ່າຍຮູບ ແລະກໍບໍ່ມີຄຳວ່າຕ້ອງໄດ້ຈົດທະບຽນສົມລົດອີ່ຫຍັງຫຼາຍຢ່າງ. ອັນນີ້ຄືງ່າຍໆ ເອົາຜູ້ເຖົ້າຜູ້ແກ່ອີ່ຫຍັງກໍ ໃນບ້ານຕົກລົງກັນເນາະ ລົມວຽກລົມງານກະແລ້ວແລ້ວໄດ໋. ຕອນນີ້ເຂົາເຈົ້າກັບເບິດແລ້ວໄດ໋ ຫຼັງຈາກກິນເຂົ້າກິນນ້ຳເນາະ ເຂົາເຈົ້າກັບໝົດແລ້ວ. ບັດນີ້ຄົນເຖົ້າຄົນແກ່ ເຂົາເຈົ້າຢູ່ໃນ ເຂົາເຈົ້າລົມວຽກຕົກລົງຕັ້ງແຕ່ຕອນເຊົ້າ ຕອນເຊົ້ານະ ຖືວ່າເຮົາມາຕອນນີ້ກໍຄືແບບມາກິນເຂົ້າກິນນ້ຳກັນແຫຼະ ຫຼັງຈາກນັ້ນກໍເມືອນະ. ອັນນີ້ຄືງານທີ່ຊົນນະບົດເນາະ. ໂອ້ໂຫ ຖ້າເຮົາເຫັນເຂດອື່ນນີ້ ເຂົາເຈົ້າກໍຕ້ອງມີໄດ້ເຕັ້ນລຳທຳເພງຫຍັງ ອັນນີ້ບໍ່ມີເລີຍເດີທຸກຄົນເນາະ. ເອົາ ຂໍຂອບອົກຂອບໃຈຫຼາຍໆ ທຸກຄົນທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນໃນງານແຫ່ງນີ້ນະ. ເຈົ້າບ່າວກໍອາຍຸ 18 ປີ ແລ້ວກໍເຈົ້າສາວ 15 ປີ. ເຂດນີ້ກໍແຕ່ງງານກັນໄດ້ແລ້ວທຸກຄົນເນາະ. ຂໍຂອບອົກຂອບໃຈທຸກຄົນຫຼາຍໆ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ສຸຂະພາບແຂງແຮງ ແລ້ວກໍຍິນດີນຳສຳລັບຜູ້ທີ່ສ້າງຄອບຄົວໃໝ່ ສ້າງຄອບສ້າງຄົວເນາະ. ເອົາ ບາດນີ້ຂໍຂອບອົກຂອບໃຈທຸກຄົນຢູ່ດີ